rise to welcome Thủ tướng Chính phủ Lê Minh Hưng, His Excellency Lê Minh Hưng, Prime Minister of Vietnam. Thủ tướng Vương quốc Campuchia, His Excellency Hun Manet, Prime Minister of Cambodia. Thủ tướng nước Cộng hòa Dân chủ Nhân dân Lào, His Excellency Sonexay Siphandone, Prime Minister of Laos. ກອງປະຊຸມເວທີອະນາຄົດອາຊຽນ ໄດ້ຈັດຕິດຕໍ່ກັນເປັນປີທີສາມ ເພື່ອສືບຕໍ່ປຶກສາຫາລືບັນຫາພົ້ນເດັ່ນທີ່ສົ່ງຜົນກະທົບຕໍ່ພາກພື້ນ ແລະ ສາກົນ, ລວມເຖິງກາລະໂອກາດ ແລະ ສິ່ງທ້າທາຍທີ່ອາຊຽນກຳລັງປະສົບພົບພໍ້ຢູ່ໃນປັດຈຸບັນ, ລະດົມແນວຄວາມຄິດ ແລະ ກິດຈະກຳ ເພື່ອຮັດແໜ້ນຄວາມສາມັກຄີ, ຄວາມເຂັ້ມແຂງ ແລະ ຄວາມເປັນແກນກາງຂອງອາຊຽນ, ຈະເປັນການປະກອບສ່ວນໃນການບັນລຸເປົ້າໝາຍວິໄສທັດປະຊາຄົມອາຊຽນ 2045 ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມສົມບູນພູນສຸກໃນພາກພື້ນ, ໂດຍປິ່ນອ້ອມຫົວຂໍ້ຕ່າງໆ ຄື ໜຶ່ງ, ຄວາມເຂັ້ມແຂງ ແລະ ຄວາມສາມັກຄີໃນທ່າມກາງການປ່ຽນແປງຂອງໂລກ. ສອງ, ການສົ່ງເສີມຂໍ້ລິເລີ່ມຂອງອາຊຽນໃນການຕ້ານຂໍ້ຂັດແຍ່ງ. ສາມ, ການນຳໃຊ້ປັນຍາປະດິດໃນອາຊຽນ, ບໍ່ຖິ້ມໃຜໄວ້ທາງຫຼັງ. ສີ່, ຮູບແບບການພັດທະນາໃນທ່າມກາງການປ່ຽນແປງຂອງໂລກ ແລະ ຫ້າ, ເພີ່ມທະວີຄວາມໝັ້ນຄົງດ້ານພະລັງງານໃນສະພາບການໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດກ່າວຄຳເຫັນໃນພິທີເປີດຂອງກອງປະຊຸມ ຈັດຂຶ້ນໃນວັນທີ 9 ມິຖຸນາ 2026 ຮ່ວມກັບນາຍົກລັດຖະມົນຕີຫວຽດນາມ, ນາຍົກລັດຖະມົນຕີກຳປູເຈຍ, ນາຍົກລັດຖະມົນຕີໄທ, ນາຍົກລັດຖະມົນຕີຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນ ກ່ຽວກັບວິໄສທັດສຳລັບອະນາຄົດຂອງປະຊາຄົມອາຊຽນ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບໃຈໄປຍັງພະນະທ່ານ ເລ ມິນ ເຮິງ ແລະ ລັດຖະບານ ກໍຄືປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຕໍ່ການຕ້ອນຮັບອັນອົບອຸ່ນ ແລະ ຂໍສະແດງຄວາມຊົມເຊີຍຫວຽດນາມ ຕໍ່ການກະກຽມທີ່ດີເລີດໃຫ້ແກ່ກອງປະຊຸມເວທີອະນາຄົດຂອງອາຊຽນຄັ້ງທີສາມ ປະຈຳປີ 2026 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ຖືເອົາປະຊາຊົນເປັນແກນກາງ. ໃນນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນຄວາມຈຳເປັນໃນການສືບຕໍ່ຮັກສາຄວາມສາມັກຄີພາຍໃນອາຊຽນ ແລະ ຮັດແໜ້ນຄວາມເປັນແກນກາງຂອງອາຊຽນ ເພື່ອກຽມພ້ອມຮັບມືກັບສິ່ງທ້າທາຍຕ່າງໆ ໃນສະພາບທີ່ຫຼາຍພາກພື້ນໃນໂລກຍັງສືບຕໍ່ຜັນແປຢ່າງໄວວາ, ອັນໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງດ້ານພະລັງງານ ແລະ ການຮັບປະກັນສະບຽງອາຫານຂອງໂລກ. ຍົກສູງຄວາມເຂັ້ມແຂງຂອງອາຊຽນຢ່າງຮອບດ້ານ ໂດຍການພັດທະນາດ້ານເຕັກໂນໂລຊີດິຈິຕອນ, ປັນຍາປະດິດ, ໂດຍໝູນໃຊ້ເຂົ້າໃນຂົງເຂດການຮ່ວມມືດ້ານກະສິກຳ ແລະ ການພັດທະນາກະສິກຳອັດສະລິຍະ, ເຊິ່ງຈະປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານໃນອະນາຄົດ. ເພີ່ມທະວີການຮ່ວມມືດ້ານການເຊື່ອມໂຍງເຊື່ອມຈອດຢ່າງຮອບດ້ານ ເພື່ອອຳນວຍຄວາມສະດວກດ້ານການຄ້າ ແລະ ຮັບປະກັນໃຫ້ແກ່ການສະໜອງຕ່ອງໂສ້ການຜະລິດ ແລະ ເພີ່ມທະວີການຮ່ວມມືພາຍໃນອາຊຽນ ໃນການຮັບປະກັນຄວາມໝັ້ນຄົງດ້ານພະລັງງານ. ໃນໂອກາດນີ້, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຽມຢາມທາງການເພື່ອປຶກສາຫາລືກ່ຽວກັບການຮັດແໜ້ນການຮ່ວມມືສອງຝ່າຍນຳກັນກັບສາທາລະນະລັດສັງຄົມນິຍົມຫວຽດນາມ. Xin trân trọng cảm ơn ngài Sonexay. Chuẩn bị sẵn sàng cho những bức ảnh tiếp theo. In the meantime, may I kindly request all Ladies and gentlemen, a round of applause for the resounding success of the opening session of ASEAN Future Forum 2026. And please rise.